ສະບາຍດີ, ມື້ນີ້ຈະພາພວກທ່ານໄປເບິ່ງບັນຍາກາດເມືອງຫ້ວຍຊາຍ ແຂວງບໍ່ແກ້ວ. ຫຼາຍຄົນຈະເຂົ້າໃຈວ່າບໍ່ແກ້ວນີ້ ຫຼາຍຄົນກໍຈະຮູ້ຈັກສະເພາະເມືອງຕົ້ນເຜິ້ງເນາະ, ຊຶ່ງວ່າເປັນສາມຫຼ່ຽມທອງຄຳ ຫຼືວ່າ Golden Triangle ຫຼາຍຄົນກໍຈະເຂົ້າໃຈ. ປັດຈຸບັນນີ້ສະໜາມບິນສາກົນກໍຈະໄດ້ບິນຈາກນະຄອນຫຼວງວຽງຈັນ, ສະໜາມບິນສາກົນວັດໄຕ International ຈະບິນໄປສະໜາມບິນສາກົນເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ເຈົ້າ, ບິນຈາກນະຄອນຫຼວງວຽງຈັນໄປຕົ້ນເຜິ້ງກໍໃຊ້ເວລາປະມານ 1 ຊົ່ວໂມງ ກໍຈະຮອດສະໜາມບິນສາກົນຕົ້ນເຜິ້ງ International. ເຊິ່ງແຂວງບໍ່ແກ້ວ ເມືອງຕົ້ນເຜິ້ງ ກໍຈະມີຮ້ານເຂົ້າຊອຍຮ້ານໜຶ່ງ ຊື່ວ່າຮ້ານປ້າແປງເນາະ, ເຊິ່ງວ່າເປັນຮ້ານເຈົ້າເກົ່າເຈົ້າເດີມ, ຫຼາຍຄົນກໍຈະມາກໍຕ້ອງມາແວະກິນ, ລວມທັງຂ້າພະເຈົ້າມາກໍມາແວະກິນທຸກຄັ້ງເລີຍ. ຈາກກິນເຂົ້າຊອຍແລ້ວກໍເດີນທາງຈາກເຂົ້າຊອຍນ້ຳເກິ່ງ ກໍຈະເດີນທາງໄປເມືອງຫ້ວຍຊາຍ ໃຊ້ເວລາປະມານຊົ່ວໂມງກວ່າ, ໄລຍະເວລາຊົ່ວໂມງກວ່າ, ໄລຍະທາງປະມານ 50 ກວ່າກິໂລແມັດ ຈາກຕົ້ນເຜິ້ງໄປຫ້ວຍຊາຍເຈົ້າ. ຫຼັງຈາກໄປເຊັກອິນຢູ່ບ້ານພັກເປັນທີ່ຮຽບຮ້ອຍແລ້ວ, ພວກເຮົາກໍຈະໄດ້ອອກເດີນທາງໄປເບິ່ງ, ຂຶ້ນໄປເບິ່ງວັດຈອມເຄົ້າ ຊຶ່ງເປັນວັດເກົ່າວັດແກ່, ຊຶ່ງເປັນວັດຄູ່ບ້ານຄູ່ເມືອງ ຕັ້ງຢູ່ຈຸດສູນກາງຂອງເມືອງຫ້ວຍຊາຍ ແຂວງບໍ່ແກ້ວເນາະ. ຫຼາຍຄົນກໍຖືວ່າເປັນສະຖານທີ່ນີ້ເປັນສະຖານທີ່ເກົ່າແກ່ຕັ້ງແຕ່ສະໄໝກ່ອນສົງຄາມພຸ້ນແຫຼະ, ຊຶ່ງວ່າມີຄ້າຍທະຫານຝຣັ່ງ ແລ້ວກໍເປັນ ຢູ່ບໍລິເວນນີ້ຈະມີຄ້າຍທະຫານ ແລ້ວກໍຈະມີບ່ອນເກັບມ້ຽນວັດຖຸສິ່ງຂອງບູຮານຕ່າງໆຢູ່. ຊຶ່ງວ່າຢູ່ບໍລິເວນວັດນີ້ຈະມີທາດກະດູກທີ່ວ່າຕັ້ງແຕ່ສະໄໝບູຮານ, ຕັ້ງແຕ່ສະໄໝສົງຄາມພຸ້ນ. ວັດຈອມເຄົ້າ ເມືອງຫ້ວຍຊາຍ ແຂວງບໍ່ແກ້ວ ຊຶ່ງເປັນວັດເກົ່າວັດແກ່ ວັດຕັ້ງແຕ່ສະໄໝປະຕິວັດພຸ້ນແຫຼະ. ເປັນວັດໜຶ່ງທີ່ວ່າມີຕັ້ງຢູ່ຈຸດໃຈກາງເມືອງຫ້ວຍຊາຍ ແຂວງບໍ່ແກ້ວ ແລ້ວກໍເປັນວັດຄູ່ບ້ານຄູ່ເມືອງແຂວງບໍ່ແກ້ວ ຊຶ່ງເຮົາຈະມີໂຮງຮຽນ ສູນໂຮງຮຽນຄູບາອາຈານຢູ່ທີ່ວັດ ຈົວນ້ອຍກໍຈະມາຮຽນໜັງສື. ສຸດ ຕອນນີ້ກຳລັງຮອດຈຸດໝາຍປາຍທາງ ວັດຈອມເຄົ້າ. ໂອ້ໂຫ ຂັ້ນໄດປະມານຈັກຂັ້ນໄດບໍ່ຮູ້. ຝັ່ງນັ້ນເຮົາຈະເຫັນແມ່ນ້ຳຂອງຝັ່ງໄທ. ແຖວນີ້ຈະເປັນຄຸກຝຣັ່ງ ເປັນສະຖານທີ່ກອງທັບທະຫານສະໄໝແຕ່ກີ້ພຸ້ນນະ ສະໄໝກ່ອນສົງຄາມອິນໂດໄຊນາພຸ້ນ ຈະເປັນ ຢູ່ທາງລຸ່ມນີ້ຈະເຫັນ ອັນນັ້ນຈະເປັນເຮືອນບ້ານພັກ ຫຼືວ່າທີ່ພັກເຊົາທະຫານສະໄໝແຕ່ກີ້ພຸ້ນແຫຼະ ສະໄໝໂຄໂລເນວລາຊ ກ່ອນປົດປ່ອຍປີ 1975. ວັດຈອມເຄົ້າ ນີ້ວິຫານສະໄຕແບບເມືອງເໜືອ ສະໄຕແບບຫຼວງພະບາງ ຫຼືວ່າລ້ານນາລ້ານຊ້າງນີ້ແຫຼະ ຈະປະດັບຕົກແຕ່ງຄືປະສົມປະສານລະຫວ່າງວັດທະນະທຳໄຕລາວໄຕລື້. ວັດນີ້ຈະມີຈົວມີຄູບາຫຼາຍ ເພາະວ່າເປັນ ເຊິ່ງວ່າເປັນວັດທີ່ວ່າມີໂຮງຮຽນຈົວຄູບາທາງພາກເໜືອ ໂດຍສະເພາະທາງຫົກແຂວງພາກເໜືອ ບໍ່ແກ້ວເປັນຕົ້ນ. ຝັ່ງນັ້ນຄືປະເທດໄທ ຈັງຫວັດຊຽງຮາຍ ຊຽງຂອງ ຊຽງຂອງ ຊຽງແສນ ຊຽງຮາຍ. ຄືຖະໜົນເສັ້ນນີ້ຈະເປັນເສັ້ນໃຈກາງ ຖະໜົນຫຼັກຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ. ແຕ່ກີ້ທາງເສັ້ນນີ້ກໍຈະເປັນທ່າເຮືອ ຫຼືວ່າທ່າບັກ. ແຖວນີ້ຖືວ່າເປັນເຂດຊຸມຊົນ ເຂດທ່ອງທ່ຽວ ແລ້ວກໍເຂດທີ່ວ່າຊຸມຊົນໜາແໜ້ນທີ່ສຸດໃນເມືອງຫ້ວຍຊາຍ. ປະຊາຊົນຊາວບ້ານກໍຍັງໃຊ້ວິຖີຊີວິດດັ້ງເດີມ. ພໍດີມີໂອກາດໄດ້ມາແວະມາຊົມອ້າຍນ້ອງສະຫຼອງປີໃໝ່ຫຼິ້ນເປຕັງ. ຈ ຈາກນັ້ນກໍໄດ້ເດີນທາງມາເບິ່ງບັນຍາກາດຍາມຄ່ຳຄືນຂອງເມືອງຫ້ວຍຊາຍ ແຂວງບໍ່ແກ້ວ ແລ້ວກໍໄດ້ມາຝາກທ້ອງຢູ່ຮ້ານນີ້ເນາະ ເຊິ່ງເປັນຮ້ານໜຶ່ງທີ່ວ່າມີພິດຊາແຊບທີ່ສຸດວ່າຊັ້ນເດ ເພິ່ນວ່າ. ບັນຍາກາດຕອນແລງກໍຈະປະມານນີ້ ອາທິດອາສະດົງ ນັ່ງກິນເບຍເຢັນໆ ກໍຖືວ່າບັນຍາກາດດີຫຼາຍ ຖືວ່າເປັນອີກມຸມໜຶ່ງທີ່ຂ້າພະເຈົ້າມັກຫຼາຍ ຊື່ວ່າຮ້ານເທລາສ ຢູ່ຕິດກັບວັດຈອມເຄົ້າ ຢູ່ຕິດກັບປະຕູໂຂງວັດເລີຍ ຊື່ວ່າເທລາສ ກະຄ້າຍໆກັບເທລະ ຊື່ຮ້ານອາຫານກັບຊື່ວັດໃກ້ໆກັນ.